ບໍລິສັດໄຟຟ້ານ້ຳທາ 1 ລາວ ຈຳກັດ ຈັດກິດຈະກຳວັນເປີດກວ້າງວິສາຫະກິດ ເພື່ອສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດລາວ-ຈີນຄົບຮອບ 65 ປີ ແລະ ປີແຫ່ງມິດຕະພາບລາວ-ຈີນ. ກິດຈະກຳວັນເປີດກວ້າງວິສາຫະກິດ ເພື່ອສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດລາວ-ຈີນຄົບຮອບ 65 ປີ ແລະ ປີມິດຕະພາບລາວ-ຈີນ 2026 ຈັດຂຶ້ນທີ່ພາກສະໜາມເຂື່ອນໄຟຟ້ານ້ຳທາ 1 ມີຜູ້ຕາງໜ້າພະນັກງານຂອງບໍລິສັດ, ຄູອາຈານ, ຜູ້ປົກຄອງ ແລະ ນັກຮຽນຂອງໂຮງຮຽນມິດຕະພາບລາວ-ຈີນ ບ້ານວັງເຫຼັກ ແລະ ບ້ານຫາດນາມ ເມືອງຜາອຸດົມ ແຂວງບໍ່ແກ້ວ ເຂົ້າຮ່ວມຢ້ຽມຊົມເຂື່ອນໄຟຟ້ານ້ຳທາ 1 ໂດຍໄດ້ຮັບການຕ້ອນຮັບຈາກພະນັກງານບໍລິສັດ ພ້ອມທັງໄດ້ຮັບຟັງການອະທິບາຍລາຍງານລະອຽດກ່ຽວກັບລະບຽບການ ແລະ ຂໍ້ຄວນລະວັງໃນການຢ້ຽມຊົມ, ຝຶກອົບຮົມດ້ານຄວາມປອດໄພ ເພື່ອສ້າງພື້ນຖານອັນໜັກແໜ້ນໃຫ້ແກ່ການດຳເນີນກິດຈະກຳຢ່າງປອດໄພ. ການຢ້ຽມຊົມຄັ້ງນີ້ເຮັດໃຫ້ຄູອາຈານ ແລະ ນ້ອງນັກຮຽນເຂົ້າໃຈຢ່າງເລິກເຊິ່ງວ່າ ຜົນສຳເລັດຂອງການກໍ່ສ້າງ ແລະ ການດຳເນີນງານຂອງເຂື່ອນໄຟຟ້ານ້ຳທາ 1 ມີບົດບາດສຳຄັນໃນການຊຸກຍູ້ການພັດທະນາພະລັງງານຂອງລາວ ແລະ ປັບປຸງຊີວິດການເປັນຢູ່ຂອງປະຊາຊົນທ້ອງຖິ່ນ. ໃນກິດຈະກຳຫ້ອງຮຽນ CSG ທ້າວ ວັນນະສິນ ພະນັກງານຂອງບໍລິສັດໄຟຟ້ານ້ຳທາ 1 ລາວ ຈຳກັດ ໄດ້ແນະນຳເນັ້ນໜັກເຖິງສາຍພົວພັນທີ່ດີລະຫວ່າງສອງປະເທດລາວ-ຈີນ ທີ່ມີພູຜາແມ່ນ້ຳຕິດຈອດກັນ, ມິດຕະພາບອັນເປັນມູນເຊື້ອທີ່ມີມາແຕ່ດົນນານ ແລະ ການເຄື່ອນໄຫວຢ່າງຕໍ່ເນື່ອງຂອງ CSG ໃນການຈັດກິດຈະກຳສາທາລະນະປະໂຫຍດ ດອກຈຳປາ ທີ່ເຕັມໄປດ້ວຍຄວາມຮັກແພງ, ກິດຈະກຳການຖາມຕອບ, ການຫຼິ້ນເກມ, ການຈຳລອງສະຖານະການ ເພື່ອສອນພາສາຈີນທີ່ໃຊ້ໃນຊີວິດປະຈຳວັນ ແລະ ຄຳສັບທີ່ກ່ຽວຂ້ອງກັບມິດຕະພາບລາວ-ຈີນໃຫ້ແກ່ນັກຮຽນ, ເຊິ່ງເປັນການເຊື່ອມໂຍງການສອນພາສາຈີນ ແລະ ການເຜີຍແຜ່ວັດທະນະທຳເຂົ້າກັນຢ່າງເລິກເຊິ່ງ. ພ້ອມນັ້ນ, ບັນດາຄູອາຈານ, ນັກຮຽນ ແລະ ຕົວແທນຜູ້ປົກຄອງຈາກໂຮງຮຽນມິດຕະພາບລາວ-ຈີນ ໄດ້ເຂົ້າຢ້ຽມຊົມຫ້ອງວາງສະແດງຂອງບໍລິສັດ ແລະ ໄດ້ຮັບຟັງໂດຍຫຍໍ້ກ່ຽວກັບການກໍ່ສ້າງເຂື່ອນໄຟຟ້າ ແລະ ການຊ່ວຍເຫຼືອໃນການກໍ່ສ້າງ ເພື່ອໃຫ້ເມັດຜົນແຫ່ງມິດຕະພາບລາວ-ຈີນຝັງເລິກຢູ່ໃນຈິດໃຈຂອງຊາວໜຸ່ມ, ສ້າງຂົວຕໍ່ອັນໝັ້ນຄົງໃຫ້ແກ່ການແລກປ່ຽນວັດທະນະທຳລາວ-ຈີນ, ຊຸກຍູ້ວັດທະນະທຳອັນດີເດັ່ນຂອງຈີນໃຫ້ກ້າວສູ່ສາກົນ. ຕົວແທນຄູອາຈານ ແລະ ນັກຮຽນ ຍັງໄດ້ຢ້ຽມຊົມໂຮງອາຫານຂອງບໍລິສັດ, ໄດ້ຮັບຮູ້ເຖິງວິທີການປຸງແຕ່ງ ແລະ ຄວາມໝາຍຂອງວັດທະນະທຳທີ່ຢູ່ເບື້ອງຫຼັງຂອງອາຫານວ່າງຈີນ ເຊັ່ນ ເຂົ້າໜົມແກ້ວ ແລະ ເຂົ້າໜົມຖັງຢວນ ທີ່ສື່ໃຫ້ເຫັນເຖິງຄວາມປາດຖະໜາອັນດີງາມຂອງຄວາມເປັນຄອບຄົວດຽວກັນ ແລະ ການເຕົ້າໂຮມຄວາມສາມັກຄີລະຫວ່າງລາວ-ຈີນ ແລະ ເສັ້ນໝີ່ທີ່ສື່ເຖິງມິດຕະພາບທີ່ຍືນຍົງ ບໍ່ມີວັນສິ້ນສຸດ. ສິ່ງເຫຼົ່ານີ້ເຮັດໃຫ້ຄູອາຈານ ແລະ ນ້ອງນັກຮຽນໄດ້ສຳຜັດກັບສະເໜ່ອັນເປັນເອກະລັກຂອງວັດທະນະທຳອາຫານຈີນ. ນອກຈາກນີ້ຍັງມີກິດຈະກຳແຂ່ງຂັນບານເຕະມິດຕະພາບລາວ-ຈີນ ຈືຊິງເປີຍ ຄັ້ງທີ 3 ລະຫວ່າງພະນັກງານພາຍໃນບໍລິສັດ ແລະ ບັນດາຄູອາຈານ, ນັກຮຽນ, ຕົວແທນຜູ້ປົກຄອງຈາກໂຮງຮຽນມິດຕະພາບລາວ-ຈີນ ເພື່ອເສີມສ້າງສາຍພົວພັນມິດຕະພາບ. ການແຂ່ງຂັນເຕັມໄປດ້ວຍຄວາມສາມັກຄີຮັກແພງ ແລະ ສ້າງບັນຍາກາດອັນຄຶກຄື້ນມ່ວນຊື່ນ. ກິດຈະກຳວັນເປີດກວ້າງວິສາຫະກິດຄັ້ງນີ້ ສະແດງໃຫ້ເຫັນເຖິງໝາກຜົນຂອງການຮ່ວມມືດ້ານພະລັງງານໄຟຟ້າລາວ-ຈີນ ແລະ ການປະຕິບັດພັນທະຄວາມຮັບຜິດຊອບຂອງວິສາຫະກິດຈີນຢູ່ຕ່າງປະເທດຂອງບໍລິສັດ, ພ້ອມທັງເປັນການລົງເລິກການແລກປ່ຽນດ້ານວັດທະນະທຳລະຫວ່າງປະຊາຊົນສອງຊາດລາວ-ຈີນ, ເປັນມາດຕະການສ້າງຮາກຖານມິດຕະພາບ ຜ່ານຮູບແບບທີ່ຫຼາກຫຼາຍ ເພື່ອເພີ່ມຄວາມເຂົ້າໃຈກ່ຽວກັບວັດທະນະທຳຈີນໃຫ້ແກ່ຄູອາຈານ, ນັກຮຽນ ແລະ ຜູ້ປົກຄອງນັກຮຽນທີ່ມາຈາກໂຮງຮຽນມິດຕະພາບລາວ-ຈີນ, ເປັນການສ້າງກຳລັງແຮງໃໝ່ໃຫ້ແກ່ການຮ່ວມມືມິດຕະພາບລາວ-ຈີນ, ຊ່ວຍສືບຕໍ່ຂຽນບົດໃໝ່ແຫ່ງມິດຕະພາບລາວ-ຈີນ.